ຄືວ່າກູເຮັດວຽກ ກູບໍ່ໄດ້ໄປ ກູບໍ່ໄດ້ກັບໄປບ້ານ ກູບໍ່ໄດ້ຖ່າຍຄລິບ. ນ້ອງໃໝ່ວ່າ ກູບໍ່ຖ່າຍຄລິບແລ້ວເດີ ກູບໍ່ໄປບ້ານແລ້ວເດີ. ຟັງສຽງ ກູບໍ່ຖ່າຍຮູບແລ້ວເດີ. ກູບໍ່ຖ່າຍຮູບແລ້ວເດີ. ມີແຕ່ວ່າອີກ ກູບໍ່ໄດ້ໄປ ກູເຮັດວຽກ ກູບໍ່ໄດ້ໄປ. ກັບໄປບ້ານ. ໂອ້ຍ ອ້າວ ເອົ້າ ອ້າຍຊື້ຂອງກິນນຳເຮືອນອ້າຍເອີຍເບົາ. ປີ້ງອີ່ຫຍັງບໍ່ຮູ້ນີ້ ປີ້ງຊີ້ນເປັດບໍ່? ກິນ ໜ້າແຫ້ງພີ່ນ້ອງ. ແມ່ຈະເວົ້າໃຫ້ພໍ່ນ້ອງໃໝ່ວ່າ ຄັນມື້ໃດອ້າຍຈະມາແລ້ວຖ່າຍຄລິບຫາ ແມ່ຈະລົມນຳອ້າຍວ່າ ໄປຫາລາວໄປກ່ອນ ບໍ່ຮັບຄວາມແມ່. ໄປ ນັ້ນໄປ ແມ່ນ້ອງໃໝ່ຄິດຮອດລູກລາວໄຫ້. ບໍ່ນຶກກະຄືຊິພໍແລ້ວ ຄອບຄົວນີ້ ບໍ່ນຶກກະຄືຊິບໍ່ໄດ້ມາອີກ ພີ່ນ້ອງ. ກະຄືຊິເປັນຄລິບສຸດທ້າຍແລ້ວ ຄລິບນີ້. ສະບາຍດີ ສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນທີ່ເຄົາລົບຮັກແພງເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກພາໄປເຊັ່ນເກົ່າເໝືອນເຄີຍ. ຕອນນີ້ບ່າວນຶກກະຍັງຢູ່ບ້ານຫ້ວຍສະແງມ ເມືອງໄຊຍະ ແຂວງໄຊຍະ ຊິໄປຢາມເບິ່ງພໍ່ນ້ອງໃໝ່ກັບແມ່ນ້ອງໃໝ່ ວ່າເປັນຈັ່ງໃດແລ້ວເນາະ. ໄປພີ່ນ້ອງເນາະ ລົງໄປເຮືອນໃໝ່ຂອງນ້ອງໃໝ່ເລີຍ. ບາງທີກະໜ້າຈະເປັນຄລິບສຸດທ້າຍແລ້ວພີ່ນ້ອງ ທີ່ຈະໄປຫານ້ອງໃໝ່ເນາະ. FC ຫຼາຍຄົນກະຄອມເມັນວ່າ ພໍແລ້ວ ບໍ່ຕ້ອງໄປຫາແລ້ວ ຄອບຄົວນ້ອງໃໝ່ ນ້ອງໃໝ່ບໍ່ຟັງຄວາມວ່າຊັ້ນ. FC ຫຼາຍທ່ານກະຄອມເມັນມາ ຫຼາຍຄວາມຄິດເນາະ. ເອົ້າ ສະບາຍດີ ສະບາຍດີ. ໄປຫຍັງ? ສະບາຍດີ. ໄປຫາຈີ ໄປຫຍັງ? ໄປຫຍັງ? ໄປອຸຊີ. ຮະ? ໄປອຸຊີ. ໄປເອົາຫຍັງ? ເອົາຫຍັງ? ເອົາອາຈີ. ຫຶ? ໄປເຮືອນກ່ອນໄປ ໄປເຮືອນໄປ ໄປບໍ່? ໄປເຮືອນໄປ ເອົາຂະໜົມໄປ. ໂຄວິດ ຜູ້ນີ້ຮູ້ຄວາມກວ່າຄົນອື່ນຊ້ຳ ຮູ້ຄວາມກວ່າພໍ່ແມ່ຊ້ຳ. ເບິ່ງ ກະເບິ່ງອ່າງ ບ່າວດຶກໃຫ້ເຮັດ ໃຫ້ອີ່ຫຍັງເກາະ ອ່າງ ໃຫ້ເຮັດແບບອ່າງເກັບນ້ຳຫັ້ນນະ ຍັງບໍ່ເຮັດຄືເກົ່າພີ່ນ້ອງເນາະ. ເຮົາເວົ້າໃຫ້ເຮັດຫຍັງກະເຂົາບໍ່ເຮັດຫັ້ນນະ. ອາດຈະເປັນຄລິບສຸດທ້າຍເນາະ ຄລິບນີ້ພີ່ນ້ອງເນາະ ຈະມາຫານ້ອງໃໝ່. ເປັນຈັ່ງໃດພໍ່ນ້ອງໃໝ່ ແມ່ນ້ອງໃໝ່ ສະບາຍດີຢູ່ບໍ່? ເອົ້າ ເຮັດຫຍັງ? ຮະ? ພໍ່ນ້ອງໃໝ່ເຮັດຫຍັງນະ? ເປີດປະຕູໄດ້ບໍ່? ກໍເອົາກໍໄດ້. ອ້າວ ບໍ່ນຸ່ງຊົງແລ້ວ ບໍ່ໃຫ້ກິນຂະໜົມແລ້ວ. ສະບາຍດີ ສະບາຍດີ. ແມ່ນ້ອງໃໝ່ ສະບາຍດີພໍ່ນ້ອງໃໝ່ເດີ. ສະບາຍດີ. ສະບາຍດີ. ໂດຍ ໃຫ້ໂຄວິດໄປເອົາຫຍັງມື້ກີ້ນະ? ຫຶ? ໃຫ້ໂຄວິດໄປເອົາຫຍັງ? ໃຫ້ລາວໄປເອົາຢາສູບ. ເອົາຢາສູບ. ພໍ່ຢາກສູບຢານີ້ ໃຫ້ໂຄວິດໄປເອົາຢາ. ຖາມວ່າໄປຫຍັງນະ ບໍ່ຮູ້ເວົ້າ. ເອົາກັບບ້ານເນາະ ເອົາໄປເຈ້ເນາະ. ໂຄວິດເອົາຕັງໃໝ່. ບໍ່ໄດ້ເຮັດເຮືອນຄົວເຫີນະ. ເຮັດເຮືອນ. ຫຶ? ເອີລິ ຮ້ອນ. ແມງໜໍ່ໄມ້ໄວ້ກ່ອນ. ເຮັດຫຍັງນະ? ມານັ່ງ. ໂອ້ຍ ຊິຕຳບັກຫຸ່ງຫວາ? ບໍ່ໄດ້ກິນເຂົ້າເທື່ອບໍ່? ກິນເຂົ້າຊ່ວຍແຫຼະ ໄດ້ກິນຊຸມ ກຳລັງກິນອີ່ມ ກຳລັງກິນເຂົ້າອີ່ມ ກໍນອກເຂົາ ໄດ້ໂທຫານ້ອງໃໝ່ເປັນຈັ່ງໃດ? ມື້ນັ້ນອ້າຍເອົາເງິນໃຫ້ແມ່ຊື້ບັດ ແລ້ວໂທໄປຫານ້ອງໃໝ່ ແລ້ວພໍ່ນ້ອງໃໝ່ ລຸງນ້ອງໃໝ່ ແຕ່ບອກນ້ອງໃໝ່ກັບມາເດ້. ນ້ອງໃໝ່ຕອບວ່າຈັ່ງໃດ? ນ້ອງໃໝ່ວ່າ ບອກໃຫ້ພໍ່ວ່າບໍ່ມາເລີຍ ບໍ່ຢາກມາຢູ່ບ້ານນີ້ ຢູ່ບ້ານນີ້ແຕ່ຢູ່ເຮືອນບໍ່ມີໄຟຫັ້ນເນາະ ແລ້ວນ້ອງໃໝ່ບໍ່ຢາກຢູ່ຫັ້ນວ່າ ບໍ່ມີຄູ່ບໍ່ມີໝູ່ ບໍ່ມ່ວນຫັ້ນ ບໍ່ຢາກຢູ່ ເຂົ້າໄປຢູ່ສະຫຍາມໝົດແລ້ວ ນ້ອງໃໝ່ບໍ່ຢາກມາ. ພໍ່ນ້ອງໃໝ່ວ່າ ເອົາຕັງໃຫ້ແມ່ເດ້ ຕັງໃຫ້ແມ່ເດ້. ບໍ່ ລາວນັ່ງເຊໄມ້ເຕີ ຄັນຢາກຕໍ່ເຊບໍ່ ກໍເລຍ ເອົາແມ່ຍັນຕ້ອງກອງດອກຫະ. ແລ້ວນ້ອງໃໝ່ ເລີຍ ຄືຊິເປັນຄລິບສຸດທ້າຍ ເພາະວ່າບອກວ່າ ທີ່ມາຫາ ມາເຮືອນແລ້ວວ່າເຂົາ ຄອບຄົວນ້ອງໃໝ່ ມາຫຼາຍເທື່ອແລ້ວ ຖ້ານ້ອງໃໝ່ຫຼາຍເທື່ອແລ້ວ ບໍ່ເຫັນນ້ອງໃໝ່ເນາະ ວ່າ FC ເຂົາກໍຖ້ານ້ອງໃໝ່ເດ້ ຢາກເຫັນນ້ອງໃໝ່ ຄິດຮອດນ້ອງໃໝ່ຫຼາຍຄົນ ແລ້ວອ້າຍມາແລ້ວບໍ່ເຫັນນ້ອງໃໝ່ ບໍ່ ນ້ອງໃໝ່ກັບມາ ຄັນມາຢູ່ແຕ່ເຂົາກິນຈຽງເນາະ ຄັນນ້ອງໃໝ່ຢາກໄປຫຼິ້ນເນາະ ນ້ອງໃໝ່ຈະໄປຫຼິ້ນກໍພໍໃຫ້ໄປ ວ່າດຽວນີ້ບໍ່ເໝາະເຂົາກິນຈຽງແລ້ວ ແລ້ວບໍ່ ນ້ອງໃໝ່ກັບມາເຮືອນຫັ້ນເນາະ. ນ້ອງໃໝ່ບໍ່ຢາກມາ ມາຢູ່ພີ້ແຕ່ບໍ່ຢາກມາຢູ່ ບໍ່ມີໄຟຫັ້ນ ແລ້ວນ້ອງໃໝ່ຢູ່ສະຫຍາມຫັ້ນ ແລ້ວດຽວນີ້ແລ້ວຫັ້ນເນາະ ວ່າເດືອນໜ້າຫັ້ນ ແລ້ວນ້ອງໃໝ່ ຄັນເງິນອອກຫັ້ນຕິ ແລ້ວຈະໄປຫຼິ້ນ ເຂົາໄປກິນຈຽງຫຼວງພະບາງຫັ້ນ ແລ້ວແມ່ວ່າບໍ່ໃຫ້ໄປ ພໍ່ບໍ່ໃຫ້ໄປຫັ້ນນະ ບໍ່ມາຢູ່ເຮືອນຫັ້ນ ເອົາປາຈີແດ່ ວ່ານ້ອງໃໝ່ເດ້ ວ່າອັນມີຜູ້ໜຶ່ງຢູ່ໃຫ້ພອນຫັ້ນ ລາວສາມຄົນຫັ້ນແຫຼະ ຢູ່ສະຫຍາມ ຢູ່ເຮັດວຽກຫຍັງ ພໍ່ນ້ອງໃໝ່ ລຸງນ້ອງໃໝ່ ແລ້ວນ້ອງໃໝ່ບໍ່ມາ. ນ້ອງໃໝ່ວ່າບໍ່ມາເລີຍ. ລາວຊິໂທມາຫາ ລາວວ່າລາວໂທມາຫາອ້າຍ ບໍ່ໂທມາຕິ ລາວແຊັດມາ. ລາວເວົ້າຫຍັງ? ລາວບອກລາວມາ ລາວບອກວ່າຫຍັງ? ດຽວຊິເປີດຄລິບໃຫ້ຟັງ. ນ້ອງໃໝ່ເປັນຕາຮ້າຍແທ້ພີ່ນ້ອງ. ລາວກໍຍັງບອກເລີຍ ຄັນລາວບໍ່ມາ ລາວກໍຊິນຳໄປແລ້ວ. ຟັງສຽງນ້ອງໃໝ່ ບ່າວນຶກແຊັດຫານ້ອງໃໝ່ເດີ. ພໍ່ນ້ອງໃໝ່ກໍໄປສະຫຍາມຫັ້ນແຫຼະ ໄປສະຫຍາມເຈີນ້ອງໃໝ່ຢູ່ຕະຫຼາດ ແລ້ວນ້ອງໃໝ່ຂີ້ຢ້ານ. ບໍ່ຖ່າຍຮູບແລ້ວເດີ ຄືວ່າກູເຮັດວຽກ ກູບໍ່ໄດ້ໄປ ກູບໍ່ໄດ້ກັບໄປບ້ານ ກູບໍ່ໄດ້ຖ່າຍຮູບ. ແລ້ວກໍມີໝູ່ຫຼາຍຄົນຢູ່ນຳກັນແຫຼະ. ປາຈີເດ້ ມີຜູ້ໜຶ່ງ ນ້ອງໃໝ່ແຊັດມາວ່າ ກູບໍ່ຖ່າຍ ໄອ້ນຶກ ກູບໍ່ຖ່າຍຄລິບແລ້ວເດີ. ນ້ອງໃໝ່ວ່າ ກູບໍ່ຖ່າຍຄລິບແລ້ວເດີ ກູບໍ່ໄປບ້ານແລ້ວເດີ. ຟັງສຽງ ກູບໍ່ຖ່າຍຮູບແລ້ວເດີ ກູບໍ່ຖ່າຍຮູບແລ້ວເດີ. ມີແຕ່ວ່າອີກ ກູບໍ່ໄດ້ໄປ ກູເຮັດວຽກ ກູບໍ່ໄດ້ໄປ ກັບໄປບ້ານ ກູບໍ່ໄດ້ຖ່າຍຮູບ. ກໍໄດ້ຍິນສຽງ ໄດ້ຍິນສຽງໝູ່ລາວ ບັກຫຼາຍຄົນຢູ່ຫ້ອງດຽວກັນແຫຼະ. ແລ້ວບັດນີ້ກໍຕອບກັບນ້ອງໃໝ່ວ່າ ນ້ອງຊິຟັງຄວາມຄົນອື່ນກໍສຸດແລ້ວແຕ່ນ້ອງ ອ້າຍບໍ່ຖ່າຍກໍໄດ້ ບ່າວນຶກບໍ່ຖ່າຍກໍໄດ້. ນ້ອງໃໝ່ກໍຕອບວ່າ ໂດຍ ໂອເຄ. ນ້ອງໃໝ່ກໍແຊັດມາອີກວ່າ ຂໍໂທດ ວ່າຊັ້ນ. ນ້ອງໃໝ່ຂໍໂທດບ່າວນຶກ ແລ້ວບ່າວນຶກກໍແຊັດຫານ້ອງໃໝ່ອີກ. ບ່າວນຶກແຊັດວ່າ ອ້າຍອຸດສ່າຊ່ວຍພໍ່ແມ່ນ້ອງໃຫ້ມີທີ່ຢູ່ທີ່ອາໄສດີໆ. ຕອນຢູ່ກັບພໍ່ປູ່ແມ່ຍ່າ ອ້າຍເຫັນພວກນ້ອງຜິດຖຽງກັນຕະຫຼອດ ອ້າຍຈຶ່ງໃຫ້ FC ວອນ FC ຊ່ວຍຄອບຄົວນ້ອງໃໝ່. ບ່າວນຶກກໍແຊັດໄປອີກວ່າ ຖ້ານ້ອງໃໝ່ຟັງຄວາມອ້າຍ ເຂົາຈະເຮັດເຮືອນໃຫ້ດີກວ່ານັ້ນຊີ້ນາ. ແລ້ວນ້ອງໃໝ່ກໍແຊັດມາວ່າ ຂໍໂທດ. ແລ້ວບ່າວນຶກກໍຕອບໄປວ່າ ອ້າຍບໍ່ບັງຄັບນ້ອງແລ້ວ. ແລ້ວນ້ອງໃໝ່ກໍ ຮູ້ ນ້ອງໃໝ່ຮູ້ ແຕ່ວ່າເຂັນບໍ່ໄດ້. ນ້ອງໃໝ່ຮູ້ ນ້ອງໃໝ່ຂຽນບໍ່ໄດ້ ວ່າຂຽນຂໍ້ຄວາມ. ຄວາມຈິງແລ້ວ ນ້ອງໃໝ່ກໍໜ້າຈະອ່ານໜັງສືບໍ່ໄດ້ເນາະ ແຕ່ໃຫ້ໝູ່ຄູ່ຢູ່ຫ້ອງດຽວກັນແປໃຫ້ ແປໃຫ້ນ້ອງໃໝ່. ແລ້ວບ່າວນຶກກໍແຊັດໄປອີກວ່າ ໂຊກດີເດີນ້ອງໃໝ່. ແລ້ວນ້ອງໃໝ່ກໍຕອບມາວ່າ ໂດຍ ຂອບໃຈທຸກສິ່ງທຸກຢ່າງ ວ່າຊັ້ນ. ກໍມີແຕ່ສ່ຳນີ້ພີ່ນ້ອງ ໄດ້ແຊັດນຳ ໄດ້ແຊັດເທື່ອສຸດທ້າຍກັບນ້ອງໃໝ່ເນາະ. ແລ້ວແຕ່ນ້ອງ ນ້ອງມັກແນວໃດ ບໍ່ຢາກບັງຄັບນ້ອງໃໝ່ຫຼາຍ. ເຮັດຫຍັງກໍເຮັດ ເຮົາກໍ FC ບ່າວນຶກກໍເຮັດດີທີ່ສຸດແລ້ວ. ແຕ່ນ້ອງໃໝ່ກໍບໍ່ຄ່ອຍຟັງຄວາມປານໃດ. ຄັນໄປຫາເງິນໄດ້ເງິນກໍໄຄແດ່ ແຕ່ວ່ານ້ອງໃໝ່ໄປຫາເງິນ 2-3 ອາທິດໄດ້ແຕ່ແສນປາຍ ແສນຫ້າ ບາງທີກໍໄດ້ແຕ່ແສນດຽວຫັ້ນນະ. ບ່າວນຶກຈຶ່ງເປັນຫ່ວງເປັນໃຍ FC ກໍເປັນຫ່ວງເປັນໃຍນຳ. ນ້ອງໃໝ່ວ່າບໍ່ກັບມາອີກແລ້ວວ່າຊັ້ນ ບໍ່ໄປບ້ານຫ້ວຍສະແງມແລ້ວວ່າຊັ້ນ. ແຕ່ພໍ່ນ້ອງໃໝ່ວ່າຊິນຳຫາຢູ່ ລາວວ່າບໍ່ມາແລ້ວນະ. ມື້ນັ້ນຂ້ອຍໂທ ເອົາໂທລະສັບ ຂ້ອຍໂທໄປຫາ ລາວບໍ່ຮັບເອົາ ເອົາໂທລະສັບຂອງ ລາວບໍ່ອັນນັ້ນຕິ ຮູ້ລາວບ່ອນລາວຢູ່ ຮູ້ບໍ່? ຮູ້ບ່ອນລາວຢູ່ບໍ່? ບໍ່ຮູ້ວ່າອັນ ທ່ານອັນ ມັນຍ້າຍໄປ ບໍ່ຢູ່ບ່ອນເກົ່າແລ້ວນະ ລາວວ່ານະ ໄປເລື້ອຍໆ. ບໍ່ແມ່ນຢູ່ອັນບ້ານສີເມືອງຫັ້ນນະ ຢູ່ອັນເຂົາເອີ້ນວ່າດາວຟ້າອີຫຍັງ ນັ້ນແຫຼະ ດາວຟ້າຢູ່ອັນ ຍ້າຍແລ້ວ ຫາຍ້າຍແລ້ວ ບໍ່ທັນຍ້າຍແລ້ວ ໄປຢູ່ບ່ອນອື່ນແລ້ວ. ຢູ່ບ່ອນໃໝ່ແລ້ວເນາະ ວ່າແຫຼະ. ມັນນັ້ນແຫຼະ ໄປໄດ້ ຄວາມພໍ່ແມ່ກໍ ນ້ອງຊົວນະ ນ້ອງຊົວເປົາມາ ຊົວ ນີ້ຊົວ ເຫັນຢູ່ນ້ອງຊົວວືຢູ່ນີ້ ເມື່ອກີ້ນັ້ນ ແມ່ນວ່າ ທ່ານລາວ ລາວກໍຮູ້ວ່າບ່ອນອັນນ້ອງໃໝ່ ແລ້ວປະຈີຢູ່ຫັ້ນນະ ຫາຢູ່ນຳກັນ. ຄັນບໍ່ລາວ ລາວຢູ່ອັນ ຄັນຮູ້ບ່ອນຢູ່ລາວ ພະນ້ອງໃໝ່ ອັນຢູ່ນັ້ນ ລາວຈະໄປລາວ ຕັ້ງນ້ອງໃໝ່ມາເລີຍໄດ໋. ບໍ່ ນ້ອງໃໝ່ມາ ນ້ອງໃໝ່ບໍ່ມາ ມີຮູ້ຈັກວ່າ ນ້ອງໃໝ່ກໍບໍ່ໃຫ້ມາແລ້ວນີ້ ບໍ່ຮູ້ວ່າຊິ ມື້ໜ້າຊິບໍ່ໄດ້ມາຫາແລ້ວ. ກໍຫາ ເຂົາພັກໂຮງຮຽນນະມື້ນີ້ນະ. ແດງເຮັດຫຍັງ? ຊົງລີ ເອົາຂະໜົມ ກໍໃຫ້ເລີຍມາ ແດງມານີ້ ນັ່ງນີ້ ກະເປົານະ ໂອ້ ໂຊ ຈຳໃຫ້ເຕຍມາ ເອົາຂະໜົມ ມາໃຫ້ເຕຍໃຫ້ດ້ວຍເຕົ້າແດ່ ນົບເອົາງາມໆ ໂດຍ ເອົາ ໄອ້ຊື້ຂອງກິນນຳເຮືອນ ໄອ້ເບົາ ປີ້ງຫຍັງກໍບໍ່ຮູ້ນີ້ ປີ້ງຊີ້ນເປັດບໍ່? ກິນ ນຸ່ງຊົງກ່ອນ ບໍ່ໄດ້ກິນຂະໜົມເດີ ຊົງລີ ນຸ່ງຊົງກ່ອນເດີ ນຸ່ງຊົງກ່ອນ ນຸ່ງຊົງໃຫ້ ເມື່ອກີ້ແມ່ເອົາໄປສັບໝົດແລ້ວນະ ແດງ ນຸ່ງຊົງໃຫ້ນ້ອງກ່ອນ ມັນເຫັນລູກຕີນ້ອງຫາ ຢາວຕີນ້ອງ ຖ່າຍຄລິບບໍ່ໄດ້ເດ້ ບໍ່ນຸ່ງຊົງເດີ ບໍ່ໄດ້ກິນຂະໜົມເດີ ມາຢາວຕີນ້ອງເດີ ມື້ນີ້ນະ ນຸ່ງຊົງກ່ອນເດີ ໜາວບໍ່ໜາວຍັງແກ້ຊົງ ແໝ ເຈົ້ານັ່ງ ເຈົ້ານັ່ງເດີ ນ້ອງຊອກຫົວ ເຈົ້າ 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 ຊົງລີ ໄປມຶງເດີ ນ້ອງ ເຈົ້າ ເຈົ້າ ນ້ອງຊອກຫົວ ຊົງເດ້ ນ້ອງຊົງເດ້ ນ້ອງຊົງເດ້ ໄປໃສລະ? ໄປໄຮ່ ໄປໄຮ່ ໄປໄຮ່ນຳໃຜນະ? ໄຮ່ໄປນຳແມ່ ພໍ່ປູ່ ແມ່ຍ່າຕິ? ແມ່ນແຫຼະ ໄປນຳແມ່ຍ່າ ໄປຕີ ໄປເຮັດຫຍັງນະ? ໄປຕີເຂົ້າ ໂອ້ ໂອ້ຍ ນ້ອງຊົງກໍເຮັດຈັ່ງໃດໃຫ້ໄດ້ເຂົ້າໂຮງຮຽນນີ້ນະ ເຂົ້າໂຮງຮຽນນີ້ນະ ຈັກໜ້ອຍກໍໃຫຍ່ມາກໍໃຫຍ່ສ່ຳນ້ອງໃໝ່ ກໍເປັນຄືນ້ອງໃໝ່ເດ້ ບໍ່ຮູ້ໜັງສື. ວັນນີ້ດັງໄປ ມື້ນີ້ແລ້ວເຂົາພັດ ແລ້ວເຂົາບໍ່ໄດ້ໄປ ມື້ອື່ນເຂົາຄ່ອຍໄປ ນີ້ໄປຮຽນນີ້ບໍ່ໄດ້ແຫຼະ ແມ່ນ ອ້າຍຄູບໍ່ໄດ້ຄວາມຮູ້ເດ້ ອ້າຍຊູບໍ່ໄດ້ເປັນແຟນເດ້ ເຂົາບິດແນວ ເຂົາບໍ່ໄດ້ເອົາ ເຂົາວ່າອັນບໍ່ໄດ້ 6 ປີແລ້ວ ເຂົາບໍ່ໄດ້ເອົາ ຮອດ 6 ປີເທື່ອໂຄວິດ ໂຄວິດ 5 ປີເຂົາບໍ່ໄດ້ ເດັງກະໄປໂຮງຮຽນຢູ່ ມື້ນັ້ນເຫັນໄປຢູ່ ແຕ່ວ່າບໍ່ເຫັນຊຸດນັກຮຽນເດ້ ໃສ່ເສື້ອນັກຮຽນ ຊົງນັກຮຽນເດ້ ນີ້ແມ່ເອົາສັບມາ ໄປໂຮງຮຽນມື້ນັ້ນຄືວ່າຈັບຖົງຢາງປຶ້ມໄປ ຈັບປຶ້ມໄປ ແຕ່ວ່າບໍ່ເຫັນໃສ່ຊຸດນັກຮຽນເດ້ ໃສ່ຊຸດທຳມະດາໄປເຂົ້າໂຮງຮຽນ ບໍ່ຮູ້ວ່ານາຍຄູຊິວ່າແນວໃດໃຫ້ ເບິ່ງຢາງຍືດເຕັມແຂນ ເບິ່ງຊົງເທື່ອ ມາຕີຊ່ອງລີນຫານັງ ເຮັດ ຢ່າໃຫ້ເຫັນ ເຮັດຕີດັນ ເຮັດຕີດັນ ເຮັດດັນນະ ເຮັດກໍຢູ່ຕອນນີ້ຕີນີ້ບັງຕົວນະ ຊິເຮັດຫຍັງມື້ກີ້ນະ? ພໍ່ນ້ອງໄມ້ເຮັດຫຍັງມື້ກີ້? ເຫັນແບກໄມ້ມາ ໄມ້ນີ້ຕິ? ແລ້ວຊິເຮັດຫຍັງນີ້ນະ? ເອົາສັງກະສີນີ້ຍົກໄວ້ເທິງນີ້ ມັນໄດ້ມັນກໍ ເອົາ ບໍ່ໄດ້ເຮັດເຮືອນຄົວແລ້ວເນາະ ເຮືອນຄົວແລ້ວກໍ ລູກກໍຊິແລ້ວ ຊິມຸງແທ້ໄດ້ແລ້ວ ແຕ່ມຸງລົມນີ້ມັນຄືທີ່ມັນລົມນະ ມັນກໍຕັດໄມ້ ຕັດໄມ້ ໄມ້ໄຜ່ ໄມ້ຊາງ ໄມ້ຮົກອີ່ຫຍັງມາສັບໆ. FC ກໍຖາມ ນ້ອງໄມ້ແຕ່ບໍ່ຟັງຄົນ ພໍ່ແມ່ບໍ່ຮັກ ພໍ່ແມ່ຫັ້ນ ນ້ອງແຕ່ໝົດທຸກຄົນຫັ້ນ ນ້ອງໄມ້ບໍ່ຮັກ ຫາແຕ່ນ້ອງໄມ້ຜູ້ດຽວຫັ້ນ. ເວົ້າຫຼາຍນະ ນ້ອງໄມ້ແຕ່ບໍ່ຟັງຄົນ ຜູ້ອື່ນຫັ້ນ ຜູ້ອື່ນແຕ່ເຂົາຟັງຄົນ ພໍ່ແມ່ເວົ້າແລ້ວ ບໍ່ຄືນ້ອງໄມ້ຫັ້ນ. FC ກໍຖາມເລື່ອງຫ້ອງນ້ຳນ້ອງໄມ້ແດ່ວ່າ ບໍ່ໄດ້ເຮັດຫ້ອງນ້ຳໃຫ້ນ້ອງໄມ້ບໍ່? ຂະໜາດງົບກໍຍັງບໍ່ພໍຊິເຮັດເຮືອນພີ່ນ້ອງ ງານກໍຍັງສ່ຳນີ້ນະ. ດຽວນີ້ແຫຼະ ດຽວນີ້ຍັງແຕ່ 10 ປາຍມື້ແລ້ວ ເຂົາຂຶ້ນຕຽງ ກັບມາ ບໍ່ໄທກໍໄທ ມັນກໍ ເຮັດຈັ່ງໃດລາວບໍ່ກັບມາ ຊິມັດລາວມາ ລາວບໍ່ມາງ່າຍໆ. ຄືວ່າແຫຼະ ມັນຢູ່ກັນໝົດ ລາວຊິໄປຊິໄດ້ກໍໄປ ຊິເບິດໄປ ໄປມາແລ້ວ. ມັນບໍ່ແມ່ນວ່າເວົ້າແຕ່ເທື່ອດຽວນີ້ແຫຼະ ເວົ້າຫຼາຍເທື່ອແລ້ວ. ຄັນແມ່ເວົ້າບໍ່ໄດ້ແລ້ວ ຈົ່ງໃຫ້ພໍ່ນ້ອງໄມ້ເວົ້າແລ້ວ ໄມ້ກໍຄືກັນນີ້ ຄືແມ່ເວົ້າຫັ້ນ ບໍ່ຟັງພໍ່ແມ່ເວົ້າແທ້. ບໍ່ໃຫ້ລາວມາ ລາວກໍບໍ່ ນ້ອງໄມ້ແທ້ລາວບໍ່ແຄແລ້ວນະ. ລາວໄປເລື້ອຍໆ ນັ້ນນະ ບໍ່ ມີແຕ່ຄວາມມ່ວນຊື່ນ ແຕ່ບໍ່ຮູ້ວ່າ ນ້ອງໄມ້ຄືວ່າ ຮອດອາຍຸ 18 19 ປີ ບໍ່ຮູ້ວ່າລາວຊິຄິດບໍ່. ແມ່ນແລ້ວວ່າ ເປັນ ມີຄວາມຄິດເປັນຜູ້ໃຫຍ່ຫັ້ນນະ ແຕ່ວ່າຕອນນີ້ຍັງເປັນເດັກນ້ອຍ. ດຽວນີ້ໄດ້ອາຍຸ 4-5 ປີແລ້ວ ບໍ່ໄດ້ຄິດຫຍັງ ບໍ່ໄດ້ຮັກພໍ່ແມ່ຫັ້ນ ຄືວ່າຮັກພໍ່ແມ່ຫັ້ນ ລາວອາຍຸຫຼາຍຂຶ້ນ ບໍ່ຮູ້ວ່າລາວຊິຄິດບໍ່ຫັ້ນນະ. ອາຍຸແກ່ໜ້ອຍໜຶ່ງ ລາວບໍ່ສົນໃຈ ລາວສົນໃຈແຕ່ເລື່ອງດຽວ ຄືໄປ ປີແລ້ວ ໄດ້ຫຼິ້ນໄປທ່ຽວນຳໝູ່ຄູ່ໝູ່ເພື່ອນ. ບໍ່ ນ້ອງໄມ້ລະໄມ້ ໄມ້ຢູ່ໂທຫາໄອ້ນຶກ ເວົ້າໃຫ້ໄອ້ນຶກມາ. ໜ້າແຮງພີ່ນ້ອງ. ແມ່ຈະເວົ້າໃຫ້ພໍ່ນ້ອງໄມ້ວ່າ ຄັນມື້ໃດອ້າຍຈະມາແລ້ວຖ່າຍຄລິບຫາ ແມ່ຈະລົມນຳອ້າຍວ່າ ດຽວນີ້ໝໍ່ໆເຂົາກິນຈຽງແລ້ວເນາະ ວ່າເຂົ້າເດບໍ່ມີ ໄກ່ບໍ່ມີ ວ່າເຄື່ອງນ້ອງເດ ດຽວນີ້ໜາວຫັ້ນເນາະ ເບິ່ງເຄື່ອງນ້ອງວ່າໜາວຫັ້ນ. ເຂົາຢາກເບິ່ງນ້ອງໄມ້ ຄັນນ້ອງໄມ້ບໍ່ມາແລ້ວ ເຂົາກໍບໍ່ໃຫ້ FC ບໍ່ໃຫ້ຂ້ອຍມາ. ແມ່ນວ່າ ຢ້າມອີກແລ້ວ ນ້ອງໄມ້ບໍ່ມາ. FC ບອກວ່າບໍ່ໃຫ້ມາ ແຕ່ວ່າຄືຊິເປັນຄລິບສຸດທ້າຍແລ້ວ. ແມ່ນວ່າ ນ້ອງໄມ້ເດີ. ຄັນນ້ອງໄມ້ໄປຫາເງິນເຮັດວຽກເປັນມື້ ກໍໜ້າຈະໄດ້ເງິນແລ້ວ. ຄັນອັນ ເພາະວ່າໄດ້ເງິນກ້ອນນີ້ ນ້ອງໄມ້ ແມ່ນ້ອງໄມ້ຍັງຮ້ອງໃຫ້ໂທໄປຫານ້ອງໄມ້ ມັນໄດ້ປະມານ 100,000 ມາຫັ້ນ ລາວໃຫ້ບໍ່? ບໍ່ໄດ້. 100,000 ກໍບໍ່ໃຫ້. ໝາຍວ່າຢູ່ພຸ້ນເດບໍ່ໄດ້ເງິນຫັ້ນນະ ບໍ່ມີເງິນຈ່າຍ ເຂົ້າກິນບໍ່ມີ ກິນນຳເຂົາ ເຂົາລ້ຽງຫັ້ນເນາະ ຢູ່ນຳເຂົາເດ ເຂົາລ້ຽງ ກິນນຳເຂົາເດ ເງິນຊື້ເຂົ້າກິນບໍ່ຊື້ ຂອງກິນບໍ່ມີຫັ້ນ ຢູ່ນຳເຂົາເດ ຄັນເຂົາອື່ນໄປຍິມເບຍໃຫ້ເຂົາກິນເນາະ ວ່າຄັນມີຜູ້ຮັກອັນໃດ ເຂົາເອົາເງິນ 200,000 300,000 ໃຫ້ ແລ້ວນ້ອງໄມ້ຊິໄດ້ເງິນຫັ້ນ ແລ້ວດຽວນີ້ບໍ່ມີເງິນຫັ້ນ ປັດຈີກໍບໍ່ມີຫັ້ນ. ພໍ່ແມ່ປັດຈີເຂົາກໍໂທໄປບອກ ປັດຈີເອົາເງິນມາໃຫ້ເຂົາ ຊື້ເຄື່ອງນ້ອງຫັ້ນ ປັດຈີວ່າບໍ່ມີຫັ້ນ ເງິນບໍ່ໄດ້ອອກ ລະບໍ່ມີ. ນ້ອງໄມ້ກໍຄືກັນນີ້ ລະພໍ່ນ້ອງໄມ້ ທ່ານນ້ອງໄມ້ດີໆວ່າ ຄັນດຽວນີ້ຈະບໍ່ຄິດວ່າມີພໍ່ແມ່ບໍ່ ມີນ້ອງບໍ່? ນ້ອງໄມ້ວ່າ ຄືວ່າມີ ວ່າບໍ່ຢາກມາຢູ່ເຮືອນ ບໍ່ມີໄຟ. ບໍ່ແມ່ນດອກ ນ້ອງໄມ້ຕັ້ງຢາກໄປຫຼິ້ນຊື່ໆ ໄປທ່ຽວໄປຫຼິ້ນນຳໝູ່. ແມ່ນລະວ່າ ນ້ອງໄມ້ຕື່ນໄຟແສງສີຢູ່ໃນເມືອງ. ແມ່ນລະ. ນ້ອງໄມ້ຈະບອກແມ່ເດ້ ເອົາເຄື່ອງນ້ອງໄມ້ຫັ້ນເນາະ ເອົາເສື້ອ ເອົາຊອງອັນ ເອົາໃຫ້ເຂົາສົ່ງໄປໃຫ້ນ້ອງໄມ້ ແລ້ວພໍ່ວ່າບໍ່ໃຫ້ເອົາໄປ. ໂອ້ ບໍ່ ນ້ອງໄມ້ກັບມາກໍ ນ້ອງໄມ້ໄດ້ເງິນກໍຕ້ອງຊື້ເຄື່ອງຢູ່ພຸ້ນກໍໄດ້ ບໍ່ຕ້ອງ ແມ່ນວ່າ ເອົາເຄື່ອງເກົ່າໄປເນາະ ໄປຫາເງິນ. ນ້ອງໄມ້ຕອນໄປນີ້ມັນບໍ່ເອົາເຄື່ອງກິນຫຍັງນະ. ລັກໄປເລີຍເນາະ. ດຽວນີ້ລາວໄປເຮັດວຽກຢູ່ໄຊຍະ ລາວກໍຊື້ເຄື່ອງນ້ອງໄດ້ຫຼາຍແລ້ວ. ກິນເຈຍ ນ້ອງໄມ້ບອກໃຫ້ພໍ່ໃຫ້ແມ່ວ່າ ກິນເຈຍແລ້ວບໍ່ຕ້ອງໂທໄປຫານ້ອງໄມ້ ນ້ອງໄມ້ບໍ່ມາ. ບໍ່ມີໄກ່ແລ້ວ ມັນກິນ ຄັນມີກິນ ນ້ອງໃໝ່ບໍ່ມາຫັ້ນ. ອໍ ບໍ່ມາກິນນຳພໍ່ແມ່ເດ້. ນ້ອງໃໝ່ວ່າແບບຄ້າຍໆ ແບບຕັດຂາດພໍ່ແມ່ເລີຍພີ່ນ້ອງ. ແມ່ນເນາະ. ລອງເບິ່ງ ລອງກະຖ້າເບິ່ງ ບາງທີກະລາວກະເວົ້າຊື່ໆເບິ່ງ ອາຍຸຫຼາຍໆຂຶ້ນ ບາງທີກະຮູ້ ແມ່ນ ຮູ້ຄຶດຫັ້ນນະ. ແມ່ນ. ຕ້ອງຄິດຮອດພໍ່ແມ່ກະຕ້ອງມາແຫຼະ. ຖ້າເບິ່ງ. ດຽວນີ້ເດອາຍຸ 15 16 ປີເດ ບໍ່ໄດ້ຮູ້ຫຍັງ. ເດັກນ້ອຍຢູ່ ໄວລຸ້ນ ເດັກນ້ອຍ. ເຫັນໝູ່ຄູ່ໄປທ່ຽວໄປຫຼິ້ນກະຢາກໄປ. ຄືອັນແມ່ນ ອັນຜູ້ອັນນ້ອງໂຊວືອັນຢູ່ພຸ້ນຫັ້ນເນາະ ລາວໄປຢູ່ອັນນຳປາຈີຫັ້ນແຫຼະ ລາວໄປຫາເງິນນະ ລາວເງິນລາວບໍ່ຈ່າຍເງິນຫັ້ນນະ ຈົ່ງໄວ້ຫັ້ນແຫຼະ ພໍ່ລາວກໍໄປເອົາເງິນນັ້ນ ລູກສາວດຽວກໍໄດ້ລ້ານປາຍນີ້ ກໍເອົາແຕ່ລ້ານປາຍໃຫ້ພໍ່ໃຫ້ແມ່ຫັ້ນ. ນີ້ນ້ອງໄມ້ເດ້ ຈົ່ງບໍ່ໄດ້ໄວ້ນະ ຈັກແສນລະຈ່າຍໝົດມື້ນີ້ ກໍໄດ້ແສນຫ້າແສນຫົກລະຈ່າຍໝົດແລ້ວລະໝົດ. ຊື້ຫຍັງຊື້ບໍ່ໄດ້ຫັ້ນ ບໍ່ຄືຜູ້ອື່ນຫັ້ນ ຜູ້ອື່ນດຽວເຂົາບໍ່ຈ່າຍເງິນຫັ້ນ. ຄືວ່າ ຮູ້ວ່າມີພໍ່ແມ່ຫັ້ນເນາະ ມີພໍ່ມີແມ່ຫັ້ນ ຍັງແຕ່ນ້ອງຫັ້ນແຫຼະ ແລ້ວເຂົາກໍຈົ່ງເງິນໃຫ້ຊື້ເຄື່ອງໃຫ້ນ້ອງ ໃຫ້ພໍ່ແມ່ຫັ້ນ ເຂົາຢາກກິນຫຍັງ ຢາກໄດ້ຫຍັງ ລາວເອົາໃຫ້ເຂົາ ເຂົາໄປຊື້. ນ້ອງໄມ້ບໍ່ຄືແນວນັ້ນແຫຼະ ຄືແຕ່ເອົາໃຈຜູ້ດຽວຫັ້ນ ນ້ອງໄມ້ນະ ຜູ້ໃດເວົ້າລາວບໍ່ຟັງ ຜູ້ໃດເວົ້າ. ຢ່າ ລາວລອງໃຫ້ລາວຊິຢູ່ດົນໄດ້ສ່ຳໃດ. ບາງທີອາຍຸຫຼາຍຂຶ້ນອາດຈະຮູ້ຄຶດຫັ້ນ. ເປັນຈັ່ງໃດອັນນັ້ນນະ ສວນແມ່ນ້ອງໄມ້ນະ? ສວນນະ ໄປເບິ່ງດູ. ມະເຂືອໄດ້ອອກໜ້ອຍ ໜຶ່ງລະ ໃຫ້ FC ເບິ່ງດູ. ວັນນີ້ບ່າວໜຶ່ງກໍໃສ່ເສື້ອມາຫຼາຍຊຸດ. ໂອ້ຍ ນ້ອງຊົງລີນີ້ ທ້າວກໍໄອ້ດຳຕົວກໍອັກບໍ່ຮະ. ໄປນີ້ກໍໄດ້ ໄປທາງໄປກໍໄດ້. FC ກໍໃຫ້ ແມ່ນ ເຮັດຫ້ອງນ້ຳໃຫ້ນ້ອງໃໝ່ ແຕ່ວ່າບໍ່ມີງົບ. ແມ່ເອົານັ້ນນີ້ ນ້ຳເຄືອ ນີ້ ຫຍັງນີ້ ມະເຂືອນະ? ຫຍັງມະເຂືອຄືບໍ່ເປັນ ໃສ່ຫຼາຍແທ້. ແມ່ສະນັ້ນຕະຫຼອດນີ້ ບໍ່ໄດ້ ແມ່ນໄວ້ຫົດນ້ຳບໍ່? ອອກໜ້ອຍໜຶ່ງແລ້ວເນາະ. ອອກແລ້ວ. ນີ້ກໍອອກແລ້ວ ຖົ່ວເດ້ ຖົ່ວອອກຍາວແລ້ວບໍ່? ໂອ້ຍ ຢ່າແຕ່ເປັດໄກ່ໄປຢຽບຕິ ແມ່ນ ຫວາ ໝູໝາ. ເບິ່ງ ເດັກນ້ອຍເອົາຖິ້ມຂີ້ເຫຍື້ອ ໃຫ້ເຂົາຖິ້ມຂີ້ເຫຍື້ອເດີ ຊອກເປົາເດີ ໃສ່ເປົາ ເປົາໃຫຍ່ໆກວ່ານີ້ເດີ. ອັນນີ້ຖົງຢາງໜ້ອຍ ບໍ່ຕ້ອງເຮັດເປື້ອນເດີ ເຮັດສະອາດໜ້ອຍເດີ. ເປັນພະຍາດເດ້. ຕົ້ນໄມ້ນີ້ກໍໃນບ້ານກໍບໍ່ວ່າຫຍັງເນາະ. ແມ່ນ ມິດຈີລີເລີຍ. ນ້ອງໄມ້ບໍ່ຮັກພໍ່ແມ່ແທ້. ນ້ອງໄມ້ບໍ່ຮັກພໍ່ແມ່. ອ້ອຍ ອ້ອຍນີ້ຊິຂຶ້ນບໍ່ເນາະ? ບ່ອນຕັນນ້ຳຫັ້ນເດ້ ມັນກໍຍັງຫຼົ່ນຢູ່ພີ່ນ້ອງ. ເດັກນ້ອຍຫຼິ້ນສະໄລເດີຢູ່ນີ້ເນາະ. ອັນນີ້ທາງໄປຫຍັງນີ້ນະ? ທາງໄປເຮືອນເຂົານີ້ ຢູ່ໝໍ້ນີ້ ນະ. ເຮືອນເຂົາຢູ່ຫັ້ນນະ. ເຂົາເຮັດ ໄປຊື້ເຄື່ອງຢູ່ຕະຫຼາດ ອັນນີ້ເພິ່ນກໍໄປທາງນີ້ ໝໍ້ກໍໄປທາງນີ້ ນະ. ໄປຊື້ເຄື່ອງຕະຫຼາດນະ. ໄປທາງນີ້ບໍ່? ໄປນີ້ກໍໄປຫັ້ນ. ແມ່ນ. ອັນນີ້ແມ່ນແມ່ນ້ອງໄມ້ເຮັດຫວາ? ຂຶ້ນໄປທາງນີ້. ໃຜເຮັດທາງນີ້ນະ? ໄກກວ່າທາງນີ້. ຜູ້ໃດເຮັດທາງນີ້ນະ? ນີ້ນະ. ຮະ? ອັນຫຼາຍຄົນຫັ້ນແຫຼະ ແຖວບ້ານນີ້ແຫຼະ ເຂົາໄປທ່ຽວໄປມາ. ອໍ ແລ້ວພໍ່ເຖົ້າອັນມື້ນັ້ນມາເຈີອ້າຍເຮືອນຫັ້ນ ພໍ່ເຖົ້ານີ້ທັນຍາອີກ. ຊົງລີມາຫຍັງນະ? ຫັນກ້ອງພຸ້ນເດີ. ໂອ້ ຊົງລີ ຊະກໍ ຊົງລີ. ໂອ້ຍ ເຮັດຫຍັງນະ? ຊະກໍ ບໍ່ກິນຂະໜົມຊ້ຳເດີ. ປູຕໍ່ ປູຕໍ່ໄປ ໄປ ປູຕໍ່ ຂະໜົມໃຫ້ບັກຫຼາຍບໍ່ກິນເດີ. ກິນ ຊົງລີນີ້ມັນໄດ໋. ຈັກນາທີເຫຼືອ? ໄປ ໄປ. ເດີ ຈະຕ້ອງນະ ມື້ນັ້ນແມ່ນ້ອງໄມ້ກໍຖາມບັດພີ່ນ້ອງເນາະ. ໂດຍ. ເອົາເງິນໃຫ້ແມ່ນ້ອງໄມ້ 10 ພັນມື້ນັ້ນ ເຕີມບັດ ໂດຍ ໂທຫານ້ອງໄມ້. ແມ່ນ. ເອົາ 50 ພັນໄປເຕີມບັດເດີ. ໂດຍ. ຂອບໃຈຫຼາຍເດີ. ໂດຍ ຂອບໃຈ ໂດຍ ຂອບໃຈຜູ້ໃຈບຸນເພິ່ນ. ໂດຍ. ອັນຜັກກາດນີ້ ອັນນັ້ນມາເບິ່ງດູ ແມ່ເດ້ ນະ ໄດ້ຫົດນ້ຳມັນບໍ່? ວ່າບອກດີຫັ້ນແຫຼະ ບອກດີ. ຫົດນ້ຳຕິ ນ້ຳຕະຫຼອດ ທຸກເຊົ້າທຸກແລງ. ເອົາໃສ່ນັ້ນໃສ່ມືວ່າເປັນຫຍັງ. ບາງທີອາດຈະດິນບໍ່ດີບໍ່ ຫຼືວ່າມັນຫົດນ້ຳ. ແກ່ນໝາກອຶນີ້. ແກ່ນໝາກອຶ. ແມ່ເອົາຈັ່ງໄວ້ມື້ໜ້າລາວຊິປູກ. ໂອເຄ ນີ້ກໍບ້ານເຮືອນຂອງນ້ອງໃໝ່ເນາະ. ແມ່ລື່ນລະ ແມ່ບໍ່ໄດ້ ອັນ ລື່ນບໍ່ໄດ້ບອກ ມື້ນັ້ນບໍ່ໄດ້ບອກອ້າຍຊື້ອັນນີ້ ຜັກຫອມຫັ້ນນະ ມາໃຫ້ແມ່ປູກ ແມ່ລື່ນລະ. ຜັກຫອມຫຍັງ? ມັນປູກມັນບໍ່ນັ້ນຕິ ປູກກໍຄືເກົ່າ. ແມ່ນ ບໍ່ເຮັດສວນ. ເຮັດຮົ້ວກ່ອນ. ແມ່ນວະ. ເຮັດຮົ້ວກ່ອນ ຢ້ານມັນມີໄກ່ ໝູໝາມາຢຽບ. ແມ່ນວະ. ຄືເກົ່າ. ໄປກັບກ່ອນເດີ. ໂດຍ ໂດຍ. ເປັນຈັ່ງໃດກໍ ໂດຍ ມາຢາມ. ໂດຍ. ກະປ່ອຍລາວໄປເບິ່ງກ່ອນນ້ອງໃໝ່. ອາຍຸຫຼາຍໜ້າຈະຄິດໄດ້ຫັ້ນນະ. ນ້ອງໃໝ່ເຕັມບໍ່ຄົນພໍ່ແມ່. ຕອນນີ້ຄືລາວບໍ່ສົນໃຈແລ້ວ. ຂ້ອຍນະເດີ. ບໍ່ໃຫ້ ບໍ່ໃຫ້ ປ່ອຍໃຫ້ລາວໄປກ່ອນ. ບໍ່ຮັບຄວາມແມ່. ໄປ ນັ້ນໄປ ແມ່ນ້ອງໃໝ່ຄິດຮອດລູກລາວໃຫ້. ເອົາໃຈພໍ່ແມ່ ນ້ອງໃໝ່ເບົາໃຈແມ່. ໃຫ້ນ້ອງໃໝ່ເບິ່ງຄລິບນີ້. ໃຫ້ນ້ອງໃໝ່ ນ້ອງໃໝ່ໜ້າຈະເບິ່ງຢູ່. ແມ່ ນ້ອງໃໝ່ບໍ່ຮັກພໍ່ແມ່ແລ້ວ ນ້ອງໃໝ່ບໍ່ກັບມາອີກແລ້ວ. ພໍ່ແມ່ຄິດຮອດນ້ອງໃໝ່ ນ້ອງໃໝ່ບໍ່ຄິດຮອດພໍ່ແມ່ເດ້. ນ້ອງໃໝ່ບໍ່ສົນໃຈແລ້ວ ນ້ອງໃໝ່ຄືຊິບໍ່ມາຫາພໍ່ແມ່ແລ້ວບັດນີ້ ຄືຊິໄປຢູ່ກັບແຟນກັບຜົວອີ່ຫຍັງໄປ ແລ້ວກໍບໍ່ມາຫາພໍ່ແມ່ແລ້ວ. ໄປເປັນຄົນອື່ນແລ້ວນ້ອງໃໝ່ນະ. ໄປ ຖ້າເບິ່ງບາງທີລາວກໍມາຫັ້ນ ນ້ອງໃໝ່. ລາວຄິດຮອດ ຕ້ອງຄິດຮອດພໍ່ແມ່. ແມ່ເວົ້າບໍ່ໄດ້ແລ້ວ ຄືວ່ານ້ອງໃໝ່ບໍ່ຟັງແລ້ວ ແມ່ບໍ່ເວົ້າແລ້ວ ເວົ້າກໍຄືເກົ່ານີ້ ບໍ່ເວົ້າແລ້ວ. ນ້ອງໃໝ່ຍັງອາຍຸນ້ອຍເດ້ພີ່ນ້ອງ 15 16 ປີນີ້ ກຳລັງມັກຫຼິ້ນມັກທ່ຽວເນາະ ບໍ່ຄືເດັກຢູ່ໃນເມືອງນະ. ບາງຄົນເດັກຢູ່ໃນເມືອງກໍຮູ້ຄວາມ ບາງຄົນກໍມັກທ່ຽວມັກຫຼິ້ນຄືກັນ. ນ້ອງໃໝ່ບໍ່ມາເດ້ ຄືວ່າຟັງບໍ່ຟັງຄົນ ເວົ້າແລ້ວບໍ່ຟັງຄົນ. ອ້າຍມາແລ້ວ ພໍ່ແມ່ກໍໜ້າອາຍ ອາຍຫັ້ນ ວ່າລູກສາວແຕ່ຄົນບໍ່ດີຫັ້ນ ເປັນຄົນບໍ່ດີ. ບໍ່ໃຫ້ໄປ ໄປເຮືອນໄປ ໄປສົ່ງນີ້ໄປ ໄປ ອ້າຍຊິກັບແລ້ວເດ້ ໄປ ກັບແລ້ວເດ້. ໄປ ນ້ອງໃໝ່ກໍມາຫັ້ນແຫຼະ. ດຽວຊິນຳໄປຫານ້ອງໃໝ່. ດຽວກັບກ່ອນພໍ່ນ້ອງໃໝ່ເດີ. ໂດຍ ໂດຍ. ເອົາ ນ້ອງໃໝ່ ໄປ. ບໍ່ເປັນຫຍັງ. ຂອບຄຸນເດີ ບາຍບາຍ. ໂດຍ ໂດຍ ບາຍບາຍ. ຊົງລີ ໂຄວິດ ບາຍ ບາຍບາຍ. ໄປ. ໄປ ໄປ. ໂອ້ຍ ແມ່ນ້ອງໃໝ່ກະຄິດຮອດລູກ ແຕ່ລູກບໍ່ຮັກແມ່ວ່າຊັ້ນ ໄຫ້. ບ່າວນຶກກະຍອມແລ້ວ ຈັກຊິວ່າຈັ່ງໃດພີ່ນ້ອງເນາະ. ບ່າວນຶກກະຄືຊິພໍແລ້ວ ຄອບຄົວນີ້ ບ່າວນຶກກະຄືຊິບໍ່ໄດ້ມາອີກພີ່ນ້ອງ ກະຄືຊິເປັນຄລິບສຸດທ້າຍແລ້ວຄລິບນີ້. FC ບາງຄົນກະໃຫ້ບ່າວນຶກຢຸດເລີກໄປຫາຄອບຄົວນີ້ຊະ ໄປຊ່ວຍຄອບຄົວຄົນອື່ນ ຄອບຄົວຄົນອື່ນຍັງຟັງຄວາມກວ່າຄອບຄົວນີ້. ບາງ FC ບາງທ່ານເນາະ ບາງທ່ານກະຄອຍເບິ່ງຄອຍໄປຫັ້ນແຫຼະ. ບ່າວນຶກເປັນກຳລັງໃຈໃຫ້ບ່າວນຶກສູ້ໆເນາະ ບາງຄົນເນາະ ບ່າວນຶກກໍຂອບໃຈ ຂອບຄຸນ FC ເບິດສູ່ຄູ່ສູ່ຄົນຫັ້ນລະເນາະ. ເບິ່ງ ເອົາໂທລະສັບມາຟັງສຽງອີກຕື່ມກ່ອນ. ບໍ່ຮູ້ວ່ານ້ອງໃໝ່ຄືວ່າເວົ້າຂຶ້ນສຽງແບບ ເວົ້າແບບບໍ່ຄ່ອຍສຸພາບປານພີ່ນ້ອງເນາະ. ກໍບໍ່ຮູ້ວ່າເປັນພາສາມົ້ງນີ້ ແບບແມ່ນກູຫັ້ນນະ ກູແມ່ນແປວ່າຂ້ອຍ ຫຼືວ່າຈັ່ງໃດ? ແຕ່ເປັນຫຍັງນ້ອງໃໝ່ຄືວ່າຂຶ້ນສຽງແບບ ຂຶ້ນແບບສຽງແບບກູມຶງໆຫັ້ນນະ. ແຕ່ກໍນ້ອງໃໝ່ກໍບໍ່ໄດ້ວ່າມຶງ ແຕ່ວ່າວ່າແຕ່ກູຫັ້ນນະ ຟັງນະ. ກູບໍ່ຖ່າຍຮູບແລ້ວເດີ ຄືວ່າກູເຮັດວຽກ ກູບໍ່ໄດ້ໄປ ກູບໍ່ໄດ້ກັບໄປບ້ານ ກູບໍ່ໄດ້ໄຖພູ. ນີ້ນ້ອງໃໝ່ວ່າ ກູບໍ່ຖ່າຍຮູບແລ້ວເດີ ກູບໍ່ຖ່າຍຄລິບ ບໍ່ຖ່າຍຮູບແລ້ວເດີ ກູຊິເຮັດວຽກ ກູບໍ່ໄປບ້ານແລ້ວເດີ. ຄວາມໝາຍຂອງນ້ອງໃໝ່ກະ ນ້ອງໃໝ່ວ່າແບບ ນ້ອງໃໝ່ບໍ່ຢາກຖ່າຍຄລິບແລ້ວ ບໍ່ໃຫ້ບ່າວນຶກໄດ້ຖ່າຍຄລິບແລ້ວ ແລ້ວກະນ້ອງໃໝ່ກະຊິບໍ່ກັບມາອີກແລ້ວ ບ້ານຫ້ວຍສະຫງຽມ ຊິແບບຄ້າຍໆແບບນ້ອງເວົ້າແບບຖາວອນນະ ແບບບໍ່ມາຫາພໍ່ແມ່ຫັ້ນນະ ແບບຖາວອນເລີຍ ແບບຊິບໍ່ມາເລີຍ ຕະຫຼອດໄປ ຕະຫຼອດການເລີຍຊີ້ນະ ຄວາມໝາຍຂອງນ້ອງໃໝ່. ແຕ່ວ່ານ້ອງໃໝ່ບໍ່ຮູ້ເວົ້າ ນ້ອງໃໝ່ມີແຕ່ວ່າ ກູບໍ່ຖ່າຍຄລິບແລ້ວ ກູບໍ່ຖ່າຍຮູບແລ້ວ ກູຊິເຮັດວຽກ ວ່າຊັ້ນເນາະ. ແຕ່ມັນແຕກຕ່າງຢູ່ບ່ອນທີ່ນ້ອງໃໝ່ວ່າກູວ່ານະ ກູບໍ່ຮູ້ວ່າເປັນຫຍັງນ້ອງໃໝ່ກໍຄືບໍ່ ແຕ່ກ່ອນນ້ອງໃໝ່ກໍຍັງວ່າ ແບບຮຽກຂານຕົວເອງວ່າແບບນ້ອງໃໝ່ຫັ້ນນະ ແຕ່ວ່າຕອນນີ້ຄືນ້ອງໃໝ່ແບບເວົ້າແບບຮ້າຍໆ ແລ້ວກໍແບບເວົ້າບໍ່ຄ່ອຍສຸພາບຫັ້ນນະ ວ່າກູນະ ແບບກູບໍ່ຖ່າຍຮູບ ກູເຮັດວຽກ ກູບໍ່ໄປບ້ານແລ້ວ ນ້ອງໃໝ່ວ່າຈັ່ງຊີ້ພີ່ນ້ອງເນາະ. ຄືຊິເປັນຄລິບສຸດທ້າຍແລ້ວ ເວົ້າແລ້ວເວົ້າອີກພີ່ນ້ອງ ມະນຸດກໍຄືຊິບໍ່ໄດ້ມາຫາຄອບຄົວນີ້ແລ້ວ ແຕ່ກໍບ່າວນຶກກໍບໍ່ໄດ້ຕັດຂາດກັບຄອບຄົວນີ້ ແຕ່ວ່າກໍມາຢາມຢູ່ ບາງທີກໍບ່າວນຶກກໍບໍ່ມາຖ່າຍຄລິບ ກໍລໍຖ້າເບິ່ງພີ່ນ້ອງເນາະ. ຊື້ເຄື່ອງຊື້ສິ່ງໜຶ່ງ. ໂອເຄພີ່ນ້ອງເນາະ ບ່າວນຶກກະເມື່ອຍລະພີ່ນ້ອງເນາະ ເນາະ ບ່າວນຶກກະຂໍຂອບໃຈຂອບຄຸນຜູ້ໃຫຍ່ໃຈດີ ຜູ້ໃຫຍ່ໃຈບຸນເບິດສູ່ຜູ້ສູ່ຄົນເນາະ ທີ່ຊ່ວຍເຫຼືອນ້ອງໃໝ່ແຕ່ຕົ້ນ ຈົນມາຮອດຄລິບນີ້ກໍເປັນຄລິບສຸດທ້າຍແລ້ວພີ່ນ້ອງເນາະ ທີ່ມາຫາຄອບຄົວນີ້ເນາະ. ບ່າວນຶກກໍຂໍອວຍພອນໃຫ້ຜູ້ໃຫຍ່ເພິ່ນຈົ່ງຢູ່ດີມີແຮງ ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເນາະ ໃຫ້ລ່ຳໃຫ້ລວຍ ສາທຸ. ໄປພີ່ນ້ອງເນາະ ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ບ່າວນຶກເດີນທາງກັບບ້ານກ່ອນເນາະ.